ສະບາຍດີ ສະຫວັດດີຄ່ະ ມາພົບກັບຄູອໍລະດາ ສາວບໍ່ແກ້ວ ແລ້ວກະນ້ອງ ແມ່ນ ເນາະ ເຊັ່ນເກົ່າເຊັ່ນເດີມເນາະທຸກຄົນ. ຄລິບນີ້ຈະພານ້ອງມາຮຽນຮູ້ກ່ຽວກັບປະເທດໄທ. ມາຮຽນຮູ້ກໍບໍ່ແມ່ນເນາະ ກະຈະວ່າບໍ່ແມ່ນກໍແມ່ນເນາະທຸກຄົນ. ຈະມາບອກນ້ອງວ່າ ຖ້າວ່າໄດ້ໄປປະເທດໄທເນາະ ເພື່ອວ່າອະນາຄົດຈະໄດ້ໄປປະເທດໄທເນາະ ຕ້ອງເຮັດແນວໃດ. ແລ້ວນ້ອງມີຄຳຖາມເນາະ ຢາກຮູ້ຫຍັງກ່ຽວກັບປະເທດໄທກໍຖາມເນາະ. ເນາະທຸກຄົນ ຝາກທຸກຄົນກົດຕິດຕາມເປັນກຳລັງໃຈໃຫ້ພວກເຮົາແດ່ເດີ ກົດໄລກົດແຊເນາະ ຄອມເມັນ ດຽວໃຫ້ລູກສິດຄູອໍໄປອ່ານ ເພາະວ່າ ແມ່ນ ລູກສິດມັກອ່ານເມັນ ມັກອ່ານຄອມເມັນເນາະທຸກຄົນ. ແລ້ວກະຖ້າວ່າພວກເຮົາເຮັດຜິດພາດປະການໃດເນາະ ເວົ້າບໍ່ຖືກບໍ່ຕ້ອງ ຄູອໍກໍຕ້ອງຂໍໂທດຂໍອະໄພນຳ ແລ້ວກະລູກສິດເນາະ ໄປຣີແອັກຊັນຄລິບ ຖ້າວ່າຜິດພາດບ່ອນໃດ ຄູອໍກໍຕ້ອງຂໍໂທດຂໍອະໄພນຳເນາະ. ໃຫ້ລູກສິດໄປຣີແອັກຊັນຄລິບເນາະ ຫຼາຍຄລິບ ແມ່ນ ກ່ຽວກັບປະເທດໄທ ແລ້ວກະນ້ອງກໍຕິດໃຈ ແລ້ວກະ ແມ່ນ ຮູ້ສຶກສຳຜັດໄດ້ເລີຍວ່າ ຂະໜາດບໍ່ເຄີຍໄປປະເທດໄທ ແຕ່ຮູ້ສຶກແບບສຳຜັດຄວາມໃຈດີຂອງຄົນໄທຫັ້ນນະ ແບບ ແລ້ວກໍຮູ້ສຶກ ຮູ້ສຶກແບບດີໃຈ ດີໃຈ ປາບປື້ມ ແມ່ນ ເພາະວ່າເສື້ອອັນນີ້ກໍເປັນ FC ເອົາໃຫ້ທຸກຄົນ ແມ່ນ ເສື້ອກໍແມ່ນອັນເສື້ອ FC ເອົາໃຫ້ທຸກຄົນ ແລ້ວກະ ແມ່ນ ຍັງຝາກເງິນມາໃຫ້ ນ້ອງຄືແບບ ແມ່ນ ຕະລຶງເລີຍຫັ້ນນະ ແບບ ຈົນຮ້ອງແຮດເລີຍ ແບບ ໂອ້ ໄດ້ ໄຫ້ເລີຍ ແມ່ນ ໄດ້ຄັ້ງແລກໃນຊີວິດເລີຍ ທີ່ແບບວ່າມີຜູ້ໃຫຍ່ໃຈດີ ແລ້ວກະຝາກເສື້ອ ແລ້ວກະເອົາເງິນໃຫ້ ເຖິງວ່າຊິບໍ່ຫຼາຍ ແຕ່ກະດີໃຈສຸດໆເລີຍ ທີ່ວ່າໄດ້ເງິນອັນນີ້ ແບບຄັ້ງແລກເລີຍ ທີ່ແບບມີຄົນເອົາມາໃຫ້ຈັ່ງນີ້ ຕັ້ງແຕ່ເກີດມາບໍ່ເຄີຍໄດ້ ບໍ່ເຄີຍໄດ້ແທ້ໆເລີຍ ແບບຮູ້ສຶກແບບ ປໍ ແບບບໍ່ຄືເກົ່າເລີຍ ຈົນຟ້ອນ ຈົນເຕັ້ນ ຈົນໄຫ້ຄົນດຽວເລີຍ. ຄູອໍລະດາຈົນ ນ້ອງໆຕັ້ງສະຕິ ຈົນງົງເລີຍ ຈົນລືມຖ່າຍຄລິບ ຄືແບບ ເອ ໄຫ້ເຮັດຫຍັງ ແບບໄຫ້ແທ້ໄຫ້ວ່າ ຄືແບບ ແມ່ນ ນ້ຳຫູນ້ຳຕາໄຫຼຫັ້ນນະ ແບບ ແລ້ວດີໃຈສຸດໆເລີຍ ນ້ຳຕາຈົນອອກ. ນ້ອງກໍເລີຍຢາກຮູ້ວ່າ ຖາມຄູອໍຫຼັງໄມເນາະ ຫຼາຍໆຄຳຖາມເລີຍ ແມ່ນ ແລ້ວຖາມວ່າ ປະເທດໄທເປັນແນວໃດ? ຖ້າວ່າເຮົາໄປປະເທດໄທ ເຂົາຍັງຈະໃຈດີນຳເຮົາບໍ່? ແລ້ວຖ້າເຮົາໄປປະເທດໄທ ເຮົາຈະຕ້ອງເຮັດແນວໃດເນາະ? ແລ້ວ ແມ່ນ ຄູອໍຈະມາເລົ່າໃຫ້ລູກສິດຂອງຄູອໍຟັງ. ແລ້ວຢາກໃຫ້ພີ່ໆ FC ທີ່ວ່າຊົມຄລິບນີ້ເນາະ ຊ່ວຍຄອມເມັນຄູອໍເນາະ ຄອມເມັນບອກຄູອໍແດ່ ບອກລູກສິດຂອງຄູອໍແດ່ເນາະ ແມ່ນ ແລ້ວເພື່ອວ່າເພີ່ມເຕີມເນາະ ຂໍ້ມູນ ຄືຄູອໍໄປປະເທດໄທເນາະ ຫຼາຍເທື່ອ ຄູອໍເປັນຄົນໜຶ່ງທີ່ແບບເປັນຄູລາວ ເປັນຄົນລາວ ລາວແທ້ໆ 100% ທຸກຄົນເນາະ ບໍ່ມີປະສົມ ບໍ່ມີປະສົມລາວຈີນ ບໍ່ມີປະສົມລາວຫວຽດນາມ ບໍ່ມີປະສົມລາວມຽນມາ ບໍ່ມີປະສົມລາວກຳປູເຈຍເນາະ ເປັນລາວ 100% ເລີຍເນາະ. ຖ້າວ່າຊົນເຜົ່າກໍຊົນເຜົ່າກຶມມຸເນາະ ແຕ່ປະເທດໄທກໍມີຄືກັນເນາະ ແຕ່ວ່າບໍ່ມີຫຼາຍ ຢູ່ພາກເໜືອຂອງປະເທດໄທກໍມີເນາະ ຊົນເຜົ່າກຶມມຸຢູ່ປະເທດໄທ. ກະພີ່ໆ FC ຫຼາຍໆຄົນເນາະ ຄອມເມັນວ່າ ຖ້າຝຣັ່ງເສດບໍ່ແຍກ ຄູອໍອາດຈະເປັນຄົນໄທວ່າຊັ້ນ. ຢູ່ຊຽງຂອງນີ້ຈະເປັນລ້ານນາເນາະ ເມື່ອກ່ອນເນາະທຸກຄົນ. ຖ້າວ່າເວົ້າເລື່ອງປະຫວັດສາດໜ້ອຍໜຶ່ງ ແລ້ວກະພໍຝຣັ່ງເສດມາ ແລ້ວກໍແຍກເນາະ ແມ່ນ້ຳໂຂງຫັ້ນນະເນາະ ແລ້ວກະທາງນີ້ກໍເປັນບໍ່ແກ້ວ ທາງພຸ້ນກໍເປັນຊຽງລາຍເນາະ ແລ້ວກະຫ້ວຍຊາຍນີ້ຕິດກັບຊຽງຂອງເນາະ. ແລ້ວມາເວົ້າຕໍ່ເນາະ ເລື່ອງທີ່ວ່ານ້ອງຢາກຖາມວ່າ ໄປປະເທດໄທ ຄົນໄທໃຈດີບໍ່ເນາະ ແມ່ນ ທີ່ວ່ານ້ອງຢາກຮູ້. ຄູອໍບອກ ອັນນີ້ເປັນປະສົບການຄູອໍ ຄົນອື່ນຄູອໍບໍ່ຮູ້ເດີ ອັນນີ້ຢ້ຳເດີທຸກຄົນ ຢ້ຳ ຢ່າດຣາມາເດີ. ສຳລັບຄູອໍນີ້ໄປສ່ວນຫຼາຍເນາະ ຄື 99 ເນາະ ຍັງມີ 1% ເນາະ 99 ເລີຍເນາະ. ຄືວ່າຫັ້ນແຫຼະ ຢູ່ປະເທດໄທ ປະເທດລາວ ມັນກໍຈະມີທັງຄົນດີ ຄົນບໍ່ດີເນາະ ຄົນເວົ້າມ່ວນ ຄົນເວົ້າບໍ່ມ່ວນ ແຕ່ຍອມຮັບເລີຍ ຢູ່ປະເທດໄທ ຄື 99% ເນາະ ເວົ້າມ່ວນ ບໍລິການດີເນາະ ຄົນໄທໃຈດີ ມີນ້ຳໃຈນ້ອງ. ຖ້າວ່າເວລາເຮົາໄປປະເທດໄທນີ້ ເອົາປາກໄປນຳ ເຮົາບໍ່ຮູ້ອັນໃດໃຫ້ຖາມ ເຮົາຖາມເລີຍ ເຂົາຈະບອກເຮົາ ຄືແບບການບໍລິການນີ້ດີ ດີ ຄືເຮົາໄປທ່ຽວປະເທດໄທ ຫຼືວ່າເຮົາໄປຢູ່ປະເທດໄທນະ ແລ້ວກະເວລາເຮົາເຈັບເຮົາປ່ວຍ ເຮົາໄປຮັກສາຢູ່ໂຮງໝໍປະເທດໄທນີ້ ຄົນລາວເນາະ ສຽງຄົນລາວຫຼາຍໆຄົນເນາະ ມາເລົ່າກັນສູ່ກັນຟັງຫັ້ນນະທຸກຄົນ ວ່າໄປປະເທດໄທ ໄປໂຮງໝໍໄທນະ ເວລາເຈັບເວລາເປັນນະ ໄປໂຮງໝໍໄທນີ້ ໄປແລ້ວອັນ ນາຍໝໍໄທນີ້ມາລົມນຳນີ້ ອັນເຈັບອັນເປັນນີ້ຫາຍເລີຍວ່າຊັ້ນ. ອັນນີ້ມີຫຼາຍຄົນໄດ້ເວົ້ານະ ບໍ່ແມ່ນແຕ່ຄູອໍເນາະ ຫຼາຍຄົນ ຄົນລາວທີ່ວ່າໄປຮັກສາຢູ່ເມືອງໄທ ປະເທດໄທຫັ້ນນະ ເຂົາເຈົ້າປ່ວຍເຈັບເປັນຫັ້ນນະ ເຂົາມັກພາກັນໄປປະເທດໄທ ໄປຮັກສາຢູ່ໂຮງໝໍປະເທດໄທຫັ້ນນະ ຄວາມເຂົາເຊື່ອໃຈ ຄວາມເຂົາປະທັບໃຈການບໍລິການຂອງຄົນໄທຫັ້ນນະທຸກຄົນ. ອັນນີ້ເປັນຊີວິດຈິງ ເລື່ອງຈິງເນາະ. ຖ້າຜູ້ໃດຕິດຕາມຄູອໍຈະຮູ້ເລີຍວ່າຄູອໍເປັນຄົນທີ່ເວົ້າຄວາມຈິງເນາະ ຈາກປະສົບການທີ່ຄູອໍເຈີມາເນາະ. ສິ່ງທີ່ຄູອໍວ່າຍັງເຫຼືອ 1 ເປີເຊັນ 1 ເປີເຊັນກໍບໍ່ແມ່ນເນາະ 0.1 ເປີເຊັນຊະເນາະ 0.1 ເປີເຊັນ ທີ່ຄູອໍວ່າຍັງເຫຼືອສ່ຳນັ້ນເນາະ ເພາະວ່າຄູອໍເຄີຍໄປປະເທດໄທ ເຄີຍມີອັນເວົ້າບໍ່ມ່ວນນຳຄູອໍ ກໍຄືຢູ່ດ່ານ ຕມ ເນາະ ຕມ ຢູ່ພາກໃຕ້ ຕອນທີ່ຄູອໍໄປທ່ຽວຢູ່ພາກໃຕ້ ແລ້ວກະອັນນັ້ນແມ່ນ ຕມ ເນາະ ແລ້ວຢູ່ພາກເໜືອນີ້ບໍ່ຄ່ອຍມີເນາະ ແລ້ວກະມີເທື່ອໜຶ່ງ ອັນນີ້ກໍອາດຈະ ອັນນີ້ເປັນສ່ວນບຸກຄົນເນາະ ລາວຂາຍປີລົດເນາະ ຖ້າເປັນພາສາໄທເຂົາຈະວ່າຂາຍຕົ໋ວລົດຫັ້ນນະທຸກຄົນເນາະ ລາວຂາຍຕົ໋ວລົດ ແລ້ວທີນີ້ຄູອໍໄປຍື່ນເອກະສານ ແລ້ວຄູອໍເອົາເຄື່ອງມາຫຼາຍຫັ້ນນະທຸກຄົນ ທາງຝັ່ງໄທ ຄູອໍທ່ຽວໄທແລ້ວ ແລ້ວຄູອໍຊື້ເຄື່ອງຊື້ຂອງຫຍັງມາ ແລ້ວກໍໄປຍື່ນພາສະປອດ ແລ້ວຄູອໍລະຖາມພີ່ຕຳຫຼວດເນາະ ແລ້ວແບບລາວກໍລົມຄູອໍ ຄູອໍກໍລົມ ແລ້ວຄູອໍເລີຍຖາມ ຖາມ ຖາມ ຖາມຫັ້ນນະ ແລ້ວພໍດີອັນຜູ້ນັ້ນລະຍ່າງມາ ຍ່າງມາແລ້ວແບບມາເວົ້າໃຫ້ຄູອໍ ຄູອໍງົງເລີຍຫັ້ນນະ ແບບ ໂອ້ ຕັ້ງແຕ່ມາທ່ຽວປະເທດໄທ ຕັ້ງແຕ່ມາຢູ່ມາເຮັດວຽກຢູ່ປະເທດໄທນີ້ ແບບສ່ວນໜ້ອຍຈະມີແບບນີ້ຫັ້ນນະເນາະ ແຕ່ກະບາງເທື່ອກະແບບລາວໄປອາລົມເສຍນຳຜູ້ອື່ນຮູ້ເນາະ ອັນນີ້ເຮົາກໍບໍ່ໄດ້ໂທດລາວເນາະ ກະແລ້ວໄປເນາະທຸກຄົນ. ອັນນີ້ຄືແບບວ່າຢາກບອກວ່າຢູ່ປະເທດໃດມັນກໍມີຫັ້ນແຫຼະ ທັງຄົນດີບໍ່ດີ ແຕ່ວ່າມັນມີຫຼາຍມີໜ້ອຍເນາະ ແຕ່ຍອມຮັບເລີຍ ສຳລັບຄູອໍເດີ ປະເທດໄທ ຄົນໄທນີ້ດີເກືອບວ່າໝົດເລີຍເນາະ ນິໄສດີ ຍອມຮັບວ່າດີ ມີນ້ຳໃຈ. ຝຣັ່ງຕ່າງຊາດ ຄົນລາວເນາະ ບໍ່ວ່າແຕ່ຄົນລາວ ຄົນປະເທດອື່ນທີ່ມາປະເທດໄທນະ ຕິດໃຈແນ່ນອນເນາະ ໂດຍສະເພາະຄົນລາວເນາະ ຜູ້ໃດທີ່ໄດ້ສຳຜັດ ໄດ້ໄປຢູ່ປະເທດໄທນີ້ຮູ້ເລີຍວ່າຄົນໄທນິໄສດີເນາະ ໃຈດີແນວໃດເນາະ ຈະຮູ້. ອາຈານເວົ້າຈັ່ງນີ້ຮູ້ສຶກແບບຢາກໄປເລີຍ ແບບອາຈານວ່າຄົນໄທດີ ແຕ່ວ່າມັນກໍດີແທ້ແຫຼະ ຂະໜາດເຂົາຍັງບໍ່ເຫັນໜ້າ ແລ້ວກໍຕົວຈິງນ້ອງເນາະ ເຂົາຍັງຝາກອັນເສື້ອ ແລ້ວກໍເອົາເງິນໃຫ້ອີກ. ອາຈານເວົ້າຈັ່ງນີ້ແຮງຢາກໄປເນາະ ແບບວ່າຄົນໄທເຂົາເປັນຄົນດີ ແຕ່ທີ່ຈິງກໍດີຫັ້ນແຫຼະ ຂະໜາດເຮົາຍັງບໍ່ໄດ້ເຫັນໜ້າກັນ ຍັງບໍ່ໄດ້ລົມ ແຕ່ອັນອາຈານເປັນແຄ່ຖ່າຍຄລິບຈັ່ງນີ້ ເຂົາຍັງແບບຊື້ເສື້ອມາຝາກ ຮູ້ສຶກແບບ ໂອ້ ດີແທ້ໆເລີຍຄົນໄທ. ອັນນີ້ຄືຄວາມໃນໃຈຂອງນ້ອງທີ່ແບບ ແມ່ນ ລະບາຍນຳຄູອໍແລ້ວຍັງບໍ່ພໍ ຍັງແບບມາລະບາຍໃຫ້ທຸກຄົນໄດ້ຮູ້ວ່າ ໂອ້ ຄືຢາກຮູ້ຕົວຈິງວ່າຄົນໄທເປັນແນວໃດ ແຕ່ທີ່ເຫັນທີ່ສຳຜັດນີ້ ທີ່ອັນເວລາຖ່າຍຄລິບເນາະ ມີພີ່ FC ມາຄອມເມັນໃຫ້ກຳລັງໃຈ ແລ້ວກໍຫຼາຍສິ່ງຫຼາຍຢ່າງ ແລ້ວກໍມີ FC ຝາກເສື້ອມາໃຫ້ ແລ້ວກໍຝາກເງິນມາໃຫ້ ເຖິງຈະບໍ່ຫຼາຍສຳລັບຄົນອື່ນ ແຕ່ວ່າຫຼາຍສຳລັບນ້ອງເນາະ. ແມ່ນ 500 ເນາະນ້ອງ. ແມ່ນ 500 ຄັນວ່າມາເຮັດວຽກຢູ່ປະເທດລາວນີ້ ໃຊ້ເວລາ 3 ມື້ພຸ້ນແຫຼະຈຶ່ງຈະໄດ້ 3 ມື້ 4 ມື້ພຸ້ນຈຶ່ງຈະໄດ້ອັນ 500 ເຮັດວຽກກໍເຮັດຫຼາຍ ເຮັດໜັກ ໄປ 7 ໂມງກັບມາ 7 ໂມງ ແຕ່ອັນພີ່ FC ຝາກມານີ້ກໍຮູ້ສຶກແບບດີໃຈສຸດໆເລີຍ ທີ່ວ່າເຂົາເອົາເງິນມາໃຫ້ເຖິງວ່າ 500 ແລ້ວກໍເສື້ອພ້ອມ. ອັນນີ້ຄືນ້ຳໃຈຂອງຄົນໄທເຮັດໃຫ້ລູກສິດຂອງຄູສາວລາວແບບປະທັບໃຈນະທຸກຄົນ. ແມ່ນ ດີໃຈແບບຕື່ນຕັນໃຈ ແບບຂອບຄຸນຈັກເທື່ອກໍບໍ່ໝົດຫັ້ນນະ. ແລ້ວສິ່ງທີ່ວ່າເວລາເຮົາໄປປະເທດໄທ ໂອ້ ມີຫຼາຍສິ່ງຫຼາຍຢ່າງເນາະ ຄູອໍໄປແບບ ຄູອໍເວົ້າໄປກໍບໍ່ໝົດນະ ໝົດມື້ໝົດຄລິບ ຍາວເປັນຊົ່ວໂມງ 2 ຊົ່ວໂມງກໍຄືຊິບໍ່ໝົດ. ເວລາເຮົາໄປປະເທດໄທເນາະ ພະຍາຍາມຣີແອັກຊັນຄລິບເນາະ ໄປເບິ່ງຄລິບໃຫ້ຫຼາຍໆ. ເວລາເຮົາໄປນະ ສິ່ງສຳຄັນຄືເວລາເຮົາໄປຊື້ຕົ໋ວລົດ ເວລາເຮົາໄປຂຶ້ນລົດ ເວລາເຮົາໄປຍື່ນພາສະປອດອີ່ຫຍັງຕ່າງໆ ຢູ່ປະເທດໄທ ເວລາເຮົາໄປຊື້ຂອງຊື້ເຄື່ອງ ໃຫ້ເຮົາຕໍ່ຄິວຕໍ່ແຖວ. ອັນນີ້ສິ່ງສຳຄັນທີ່ສຸດເນາະ ເຮົາຕ້ອງສ້າງໃຫ້ເປັນວິໄນ ເພາະວ່າຄົນໄທເຂົາເປັນຄົນທີ່ມີລະບຽບວິໄນທີ່ສຸດ ຄົນໄທນະ. ແລ້ວການຖິ້ມຂີ້ເຫຍື້ອຊະຊາຍກໍບໍ່ໃຫ້ມີເນາະ ຖິ້ມຂີ້ເຫຍື້ອ ຖົ່ມນ້ຳລາຍຫຍັງຕ່າງໆເນາະ. ອັນນີ້ເປັນສິ່ງທີ່ເຮົາຄວນຮູ້ ແລ້ວສິ່ງທີ່ເວລາເຮົາໄປຢູ່ໃນທີ່ຊຸມຊົນ ເຮົາບໍ່ຄວນໃຊ້ສຽງດັງເນາະ. ຈຳຄົນຫຼາຍຫັ້ນນະ ເຮົາບໍ່ຄວນໃຊ້ສຽງດັງ ໂດຍສະເພາະເວລາເຮົາໄປຂຶ້ນລົດ ລົດໄຟ ລົດເມ ລົດໄຟລອຍຟ້າ. ເຄີຍເຫັນບໍ່ລົດໄຟລອຍຟ້າ? ບໍ່ເຄີຍເຫັນ ເຫັນແຕ່ອັນຖ່າຍຄລິບອັນ ເຫັນຄລິບ ຢູ່ກຸງເທບຫັ້ນ ອັນ ທີ່ອາຈານໄປ ຫັ້ນ. ແມ່ນ ແຕ່ອາຈານໄປຫັ້ນ ພໍເຫັນແບບຕະລຶງເລີຍ ແບບລົດບໍ່ເຄີຍເຫັນເລີຍວ່າລົດໄຟມັນຈະເປັນຈັ່ງຫັ້ນ ແບບຍາວສຸດ. ແລ້ວມີລົດທີ່ແບບບໍ່ມີຄົນຂັບໃດ໋. ແມ່ນ ເຫັນບໍ່ມີຄົນຂັບ ແມ່ນ. ອາຈານສົ່ງມາ ລົດບໍ່ມີຄົນຂັບ ມັນເປັນແນວໃດ ບໍ່ເຊື່ອເລີຍວ່າ ອ້າວ ລົດມັນຊິບໍ່ມີຄົນຂັບ ແລ້ວມັນຊິໄປເອງໄດ້ບໍ່? ທັງທີ່ມັນກໍມີອັນເສັ້ນທາງ ມັນກໍບໍ່ໄດ້ຊື່ເນາະ ມັນກໍຄົດໆໂຄ້ງໄປໆມາໆເນາະ ບໍ່ເຊື່ອເລີຍ. ແຕ່ອາຈານສົ່ງມາ ອ້າວ ມັນຄວນມີແທ້ ປະເທດໄທເຂົາເຮັດຈັ່ງໃດ ມັນຄວນມີແບບນີ້ ອັນ ຄືແຕ່ອັນບິນໄດ້ຢູ່ອັນຕ່າງປະເທດເລີຍ ຢູ່ອາກາດແບບ ອໍ ຄືອັນ ມັນຄວນບິນໄດ້ ບໍ່ຄິດວ່າມັນຈະເປັນປະເທດໄທຕິ? ແມ່ນ ບໍ່ຄິດວ່າຢູ່ປະເທດໄທມັນຄວນມີແບບນີ້ຫັ້ນນະ ແບບ ຄິດວ່າຢູ່ຢູໂຣບ ຢູ່ອາເມລິກາ. ແມ່ນ ອ້າວ ມັນຄືວ່າລົດທັງທີ່ຄົນບໍ່ໄດ້ຂັບ ແຕ່ວ່າສາມາດໄປໄດ້ ບໍ່ເຊື່ອຈັກໜ້ອຍ. ແລ້ວກະອາຈານສົ່ງມາ ອ້າວ ຈົນອຶ້ງເລີຍ ອ້າວ ລົດບໍ່ມີອັນເສັ້ນທາງ ແບບມັນກະໂຄ້ງເນາະ ມັນບໍ່ໄດ້ໄປຊື່ ແຕ່ວ່າມັນໄປເອງໄດ້ຫັ້ນນະ ປໍ ອັດຕະໂນມັດສຸດໆ ແບບເຫັນແລ້ວກະ ວ້າວ ຕົກໃຈເລີຍ ອ້າວ ມັນຄືວ່າເຮັດເປັນຈັ່ງຊີ້ໄດ້ ປະເທດໄທເຂົາເຮັດແນວໃດຫັ້ນນະ. ຄຳວ່າອ້າວນີ້ ດຽວອັນພີ່ໆ FC ເພິ່ນຈະບໍ່ເຂົ້າໃຈອັນພາສາເຮົາ ບໍ່ຕ້ອງໄປເວົ້າອ້າວ ທຸກຄົນ ນ້ອງອາດຈະບໍ່ຮູ້ເນາະ ຕ້ອງຂໍໂທດແທນນ້ອງ. ຄຳວ່າອ້າວນີ້ ຄືແບບເວລາເຮົາໄປເວົ້ານຳມັນ ຄືແບບ ອ້າວ ຄືເປັນແນວນີ້ ອ້າວ ຊີ້ນະ ແບບວ່າເຮົາເຄີຍແລ້ວ. ແຕ່ວ່າບາງບ່ອນເຂົາເຈົ້າຈະແບບເປັນຄຳທີ່ແບບບໍ່ຄ່ອຍສຸພາບ ເຂົາວ່າ ໂອ້ ແບບປະມານນີ້ ໂຫ ແບບ ແບບມັນອຶ້ງເກີນໄປຫັ້ນນະ ແບບຕົກໃຈເລີຍວ່າ ຕະລຶງເລີຍ ຕະລຶງ. ລົດອັນຢູ່ປະເທດໄທເຂົາເຮັດຈັ່ງໃດ ເຂົາມີອັນແນວ ເຂົາເຮັດແນວໃດ ເຂົາຄືວ່າສ້າງຜະລິດອັນລົດຫັ້ນບໍ່ມີຄົນຂັບ ແຕ່ວ່າສາມາດໄປເອງໄດ້ຫັ້ນນະ. ໂອ້ ເຫັນແລ້ວ ຄອມເມັນບອກອັນລູກສິດຄູອໍໄດ້ເດີທຸກຄົນເນາະ. ແມ່ນ. ແລ້ວກໍອັນທີ່ວ່າໄປປະເທດໄທເນາະ ເຮົາຄວນເຮັດແນວໃດເນາະ ທີ່ອາຈານວ່າ ແມ່ນ ສິ່ງທີ່ຄູອໍຢ້ານທີ່ສຸດທີ່ວ່າໄປປະເທດໄທ ອັນນີ້ຄູອໍເຄີຍເວົ້າຫຼາຍຄລິບແລ້ວເນາະ ຢູ່ຄລິບທີ່ຄູອໍເຄີຍຖ່າຍ ສິ່ງທີ່ຄູອໍຢ້ານທີ່ສຸດຢູ່ໄປປະເທດໄທກໍຄື ໜຶ່ງ ຢ້ານທີ່ສຸດ ຮູ້ບໍ່ນ້ອງ? ບໍ່ຮູ້. ລອງເດົາເບິ່ງແມ່ນຫຍັງ? ສິ່ງທີ່ເຮົາຄວນຢ້ານ ແລະ ສິ່ງທີ່ເຮົາຢ້ານທີ່ສຸດ ຖ້າເຮົາໄປປະເທດໄທ ຢ້ານຫຍັງ? ຫຼົງທາງ ຫຼົງທາງ ເພາະວ່າປະເທດໄທ ບໍ່ ອາຈານຈະບໍ່ຢ້ານຫຼົງທາງ ຖ້າເຮົາໄປນະ ຖ້າບໍ່ຮູ້ເຮົາຖາມເຂົາເຈົ້າ ຄົນໄທໃຈດີຢູ່ແລ້ວ. ສິ່ງທີ່ວ່າເຮົາໄປປະເທດໄທແລ້ວ ເຮົາຄິດວ່າເຮົາຈະຢ້ານຫຍັງຫັ້ນນະ? ຢ້ານຫຍັງ? ບໍ່ຮູ້. ບໍ່ຮູ້. ຢ້ານໂຈນຕິ? ຢ້ານໂຈນ. ບໍ່ ຢ້ານໂຈນກໍບໍ່ໄດ້ຢ້ານໃດ໋ ຄູອໍບໍ່ຢ້ານເນາະ ເພາະວ່າປະເທດໄທນີ້ໄປຕອນກາງຄືນກໍສະຫວ່າງ ແລ້ວກໍມີກ້ອງວົງຈອນປິດອີກ ແລ້ວກໍມີຕຳຫຼວດອີກເນາະ ອັນນີ້ບໍ່ຢ້ານເລີຍ ຕັດອອກເລີຍ. ສິ່ງທີ່ຄູອໍຢ້ານໝົດແຫຼະ ບໍ່ຮູ້ເລີຍ. ບໍ່ ບໍ່ຮູ້ ບໍ່ເຄີຍໄປ. ສິ່ງທີ່ຄູອໍຢ້ານທີ່ສຸດກໍຄືຢ້ານເງິນໝົດ. ຢ້ານເງິນໝົດ ໜຶ່ງຄື ຫຼັກໆຄືຢ້ານເງິນໝົດ ສອງມາຄືຢ້ານອ້ວນ ຢ້ານຕຸ້ຍ ສອງຢ່າງນີ້ແຫຼະທີ່ຢ້ານທີ່ສຸດເລີຍ ເວລາທີ່ໄປປະເທດໄທ. ຖ້າເປັນນ້ອງ ເຂົ້າໃຈແລ້ວຕິບັດນີ້? ເຂົ້າໃຈແລ້ວ. ເປັນຫຍັງຈຶ່ງຢ້ານເງິນໝົດ? ເພາະວ່າອັນປະເທດໄທ ອັນໃດກໍເປັນຕາສະອອນ ແບບຢາກໄປລອງ ໄປຫຼິ້ນ ໄປທ່ຽວຫັ້ນນະ. ໄປແລ້ວກໍເຫັນເຄື່ອງເຫັນຂອງກໍຢາກໄດ້. ແມ່ນ ຢາກໄດ້ ເພາະມີແຕ່ເຄື່ອງງາມໆ ແລ້ວກໍຂອງກິນ ອາຫານການກິນຫັ້ນນະ. ແມ່ນ ອັນໃດກໍຢາກຊື້ ອັນໃດກໍຢາກກິນ. ແມ່ນ ອັນໃດກໍເປັນຕາແຊບ. ອັນເຮັດກະງາມ ປະດັບກະງາມ ຄືຊິເປັນຕາແຊບ ຢາກກິນຢາກລອງ ເພາະວ່າປະເທດເຮົາບໍ່ມີ. ແລະ ອັນຢ່າງທີສອງກໍຄືຢ້ານອ້ວນ ກໍຄືກິນແລ້ວຕ້ອງອ້ວນຫັ້ນນະທຸກຄົນເນາະ. ອັນນີ້ສິ່ງທີ່ຄູອໍຢ້ານເນາະ ແລ້ວກໍມາບອກລູກສິດ ແລ້ວຄິດວ່າໜ້າຈະໄດ້ຄວາມຮູ້ແລ້ວເນາະ ບໍ່ຫຼາຍກໍໜ້ອຍ. ແລ້ວພີ່ໆ FC ຄອມເມັນບອກລູກສິດຂອງຄູອໍແດ່ເດີເນາະ ເພາະວ່າຂໍ້ມູນຄູອໍກໍບໍ່ຫຼາຍເນາະ. ຕ້ອງໃຫ້ລູກສິດຄູອໍໄປເຫັນຕົວຈິງ ສຳຜັດຕົວຈິງ ເຂົາຈຶ່ງຈະຮູ້. ຄືເວລາໄປຂຶ້ນລົດເມລົດໄຟຫັ້ນນະ ມັນຈະມີ ເຂົາຈະແຕ້ມເສັ້ນສີເຫຼືອງ ເຂດເສັ້ນສີເຫຼືອງ ແລ້ວກໍໃຫ້ອັນ ເຮົາຕ້ອງຢືນທ່າແບບໃດແບບໃດ ເວລາຂຶ້ນລິບລົງລິບ ເວລາຂຶ້ນບັນໄດເລື່ອນ ເຮົາຈະຕ້ອງເຮັດແນວໃດ ຢູ່ທາງໃດ. ບໍ່ເຄີຍໄປ ບໍ່ເຄີຍຂຶ້ນຈັກເທື່ອ ບໍ່ເຄີຍເລີຍ ອາຈານເວົ້າ ຍັງບໍ່ເຄີຍໄປ. ຄັນ ບໍ່ຮູ້ຊ້ຳວ່າລິບແມ່ນຫຍັງ. ແມ່ນ ຄັນບໍ່ໄດ້ໄປສຳຜັດກັບຕົວຈິງ ຈະບໍ່ຮູ້ແທ້ໆ ແຕ່ວ່າຍັງຮູ້ ອັນອາຈານເວົ້າອອກມາ ແຕ່ຍັງຮູ້ແບບ ຮູ້ໜ້ອຍໜຶ່ງ ແຕ່ບໍ່ຮູ້ຫຼາຍ. ແມ່ນ ຈິນຕະນາການເອົາ ເນາະ. ອັນນີ້ຢາກໃຫ້ນ້ອງໄປສຳຜັດຕົວຈິງອາດຈະຮູ້ເນາະ ເພາະວ່າເວົ້າໄປນ້ອງກະໃຫ້ຮູ້ ໃຫ້ຈື່ໄວ້ຊັ້ນຊະເນາະ. ມັນຈະມີອັນ ເຂົາເຈົ້າຈະແຕ້ມເນາະ ເວລາເຮົາຈະເຂົ້າລົດໄຟເນາະ ມັນຈະມີເສັ້ນສີເຫຼືອງໃຫ້ຫ້າມເນາະ ເຂົາຈະມີຫ້າມ. ສິ່ງສຳຄັນຄືເຮົາໄປປະເທດໄທ ເຮົາຈະອ່ານປ້າຍເດີ ໃຫ້ຈື່ໄວ້ວ່າເຮົາຕ້ອງອ່ານປ້າຍ ເຂົາຈະຂຽນຕິດເລີຍປ້າຍເນາະ ປ້າຍໄປນີ້ໄປນັ້ນຫັ້ນນະ ເຂົາຈະຕິດເນາະ. ແລ້ວທຸກຄົນ ນີ້ຄືຢາກໃຫ້ລູກສິດຄູອໍໄດ້ຮູ້ເນາະ. ແມ່ນ ອໍ ນີ້ລືມວ່າຈະເອົານີ້ໃຫ້ລູກສິດເນາະ. ນີ້ ມັນເປັນເສື້ອຂອງຄູອໍເນາະທຸກຄົນ. ຄູອໍກະນຸ່ງຄືກັນເນາະ ເຄື່ອງມືສອງ ທີ່ວ່າໝູ່ ຫຼືວ່າພີ່ໆ FC ຫຼືວ່າພໍ່ຮັກແມ່ຮັກທາງຝັ່ງໄທຝາກມາຊີ້ນະ ຄູອໍກະນຸ່ງຄືກັນ. ແຕ່ອັນນີ້ກໍແມ່ນອັນຂອງເຂົາເຈົ້າເອົາໃຫ້ຫັ້ນແຫຼະ. ແລ້ວຄູອໍນຸ່ງແລ້ວມັນຮູ້ສຶກວ່າມັນນ້ອຍ ຫຼືວ່າມັນແບບບໍ່ເໝາະກັບຄູອໍຫັ້ນນະ ຄູອໍກໍເລີຍຄິດວ່າຈະເອົາມາໃຫ້ນ້ອງດູ. ລືມ ເວົ້າໄປລົມໄປເລີຍເອົາອອກ. ລອງແກະກ່ອນ. ດຽວ ເຮັດແນວໃດ ຮັບເຄື່ອງ ລືມ. ຂອບໃຈເດີ. ອັນນີ້ກໍເປັນແບບຄັ້ງແລກທີ່ອັນດີໃຈແຮງເນາະ ອາຈານເອົາເຄື່ອງມາໃຫ້. ລອງຕີເບິ່ງວ່າມັກບໍ່ ຖ້າວ່າບໍ່ມັກກໍເອົາໃຫ້ຄົນອື່ນໃສ່. ອຸ້ຍ ງາມເລີຍ ອຸ້ຍ ງາມ ອຸ້ຍ ງາມວ່າຊັ້ນ. ມື້ໜ້າລະລອງນຸ່ງແລ້ວກະຖ່າຍຄລິບເບິ່ງ. ໂດຍ. ອຸ້ຍ ອັນນີ້ກໍງາມ ອຸ້ຍ ໜ້າຮັກ. ຊັກໝົດລະໄດ໋ນີ້ ຊັກໝົດລະ. ນີ້ ທາງໃນ ງາມກໍອາຈານ. ງາມນະ ງາມ. ຄູອໍນີ້ບໍ່ຊື້ໄດ໋ຈ້ະນີ້ ເພາະວ່າຄູອໍບໍ່ເຄີຍຊື້ ແຕ່ວ່າອັນເຂົາເຈົ້າເອົາໃຫ້ ແລ້ວຄູອໍກໍເອົາມານຸ່ງເນາະ ນຸ່ງຖ່າຍຄລິບ. ຜູ້ໃດຈື່ຄູອໍນຸ່ງເສື້ອໂຕນີ້ເນາະ ກັບໂຕນີ້ ຖ່າຍຄລິບແລ້ວຄອມເມັນບອກຄູອໍແດ່ເດີ. ນີ້ ງາມບໍ່ນ້ອງ? ງາມ ອຸ້ຍ ງາມແຮງ. ມັກບໍ່? ມັກ. ຂອບໃຈເດີ ຂອບໃຈອີກຄັ້ງ ເນາະ. ທຸກຄົນກໍປະມານນີ້ແຫຼະ ດີໃຈເນາະ ເຮົາເອົາມາຫຍັງໃຫ້ ຖ້າວ່າເຂົາເຈົ້າຮັບຫັ້ນນະ ເຮົາກໍດີໃຈເນາະ. ເນາະ ທຸກຄົນຝາກກົດຕິດຕາມເປັນກຳລັງໃຈໃຫ້ພວກເຮົາແດ່ເດີເນາະ. ແມ່ນ. ເຮົາຕ້ອງຈົບຄລິບໄປສ່ຳນີ້ກ່ອນ ດຽວຈະພາລູກສິດ ຖ້າວ່າມີໂອກາດຈະພາລູກສິດເນາະ ພານ້ອງໄປຣີແອັກຊັນຄລິບ ຫຼາຍໆຄລິບເນາະ ເປັນຕົວເງິນຕົວທອງ ເປັນລົດໄຟລອຍຟ້າ ເປັນລົດໄຟບໍ່ມີຄົນຂັບ ແລ້ວກໍມີລົດໄຟສາຍສີແດງ ສາຍສີເຫຼືອງ ໂອ້ ມີຫຼາຍສີກໍນ້ອງ. ງາມ ງາມ ມີລົດໄຟລອຍຟ້າ ມີລົດໄຟໃຕ້ດິນໃນປະເທດໄທນະ. ໂອ້ ລົດໄຟຟ້າໃຕ້ດິນມັນໄປຈັ່ງໃດອາຈານ? ແລ້ວກໍລົດທະລຸຕຶກກໍມີ. ຮະ ເຂົາຄືວ່າຊ່າງເຮັດແທ້? ຄອມເມັນບອກນ້ອງ ລູກສິດຄູອໍແດ່ເດີ ພີ່ໆ FC ເນາະ. ມີຫຍັງຢາກເວົ້າບໍ່? ບໍ່ມີລະ. ເອົາໄວ້ລຸ້ນຄລິບຕໍ່ໄປເນາະ. ແມ່ນ ເອົາໄວ້ອັນຄລິບຕໍ່ໄປເນາະ. ສຳລັບຄລິບນີ້ເຮົາຕ້ອງກ່າວຄຳວ່າສະບາຍດີ ສະຫວັດດີຄ່ະ ພົບກັນຄລິບໜ້າ.